ເລື່ອງນີ້ບອກເລີຍວ່າຄ້າຍໆແທັກທີມກັນມາທັງອາເມລິກາ ແລະກະຈີນນະ. ລ່າສຸດນີ້ຜູ້ໃຫຍ່ທຣຳນະ ອອກມາຂົ່ມຂູ່ ຖ້າເກີດວ່າໄທຍັງເຮັດສົງຄາມກັບອາເມລິການະ ຈະເຈີນະ ລົ້ມຂໍ້ຕົກລົງການຄ້ານະ ຈະລົງໂທດຂຶ້ນພາສີນະ. ປະທານາທິບໍດີໂດນັລ ທຣຳນະ ຜູ້ນຳສະຫະລັດອາເມລິກາ ໃຫ້ສຳພາດພິເສດຜ່ານ The Wall Street Journal ນະ ປະກາດໄທກັບຂະເໝນເຮັດສົງຄາມນະ ຖ້າບໍ່ຢຸດນີ້ ຈະເຈີຍົກເລີກຂໍ້ຕົກລົງການຄ້າ ແຖມບໍ່ພໍຈະຂຶ້ນພາສີນະ. ລັ່ນອີກ ຜູ້ໃຫຍ່ທຣຳນີ້ບອກວ່າບໍ່ມີໃຜເຮັດແບບນີ້ໄດ້ນອກຈາກເພິ່ນເອງນະ. ແລະກະມາທາງດ້ານຂອງຈີນເນາະ ລ່າສຸດນີ້ກະຄືໄດ້ມີການຖະແຫຼງການນະ ຈາກກະຊວງຕ່າງປະເທດຂອງຈີນນະ ກົວ ເຈຍຄຸນນະ ໂຄສົກກະຊວງການຕ່າງປະເທດຂອງຈີນເນາະ ໄດ້ອອກມາກ່າວເຖິງສະຖານະການຊາຍແດນໄທກຳປູເຈຍນະ ໂດຍຮຽກຮ້ອງໃຫ້ທຸກຝ່າຍໃຊ້ຄວາມຢັບຢັ້ງຊົ່ງໃຈຢ່າງສູງສຸດນະ ແລະກະໃຊ້ມາດຕະການທຸກຢ່າງທີ່ເປັນໄປໄດ້ເພື່ອນຳໄປສູ່ການຢຸດຍິງນະ ເພື່ອໃຫ້ໄດ້ຄວາມຕຶງຄຽດຫັ້ນລົດລົງໂດຍເລັວທີ່ສຸດ ໂດຍໄວທີ່ສຸດນະ. ທັງນີ້ກະຍັງເປັນເທື່ອທີສອງແລ້ວນະ ທີ່ຈີນອອກມາເຄື່ອນໄຫວຮຽກຮ້ອງໃຫ້ໄທ ແລະ ກຳປູເຈຍຢຸດນະ ຄວາມຂັດແຍ່ງໂດຍໄວນະ. ເຫດການນີ້ກະຄ້າຍໆເຂົາແທັກທີມກັນມາເນາະນະ.